ຍໜຶ່ງເດີນທາງໜີ ເວົ້າແນວໜຶ່ງຢາກເດີນທາງໜີ ຂ້ອຍຢູ່ບໍ່ໄດ້ແລ້ວດຽວນີ້. ກັບພໍ່ຈ້ອຍຫັ້ນບໍ່? ໂດຍ ແມ່ນ ກໍບໍ່ໄດ້ຜິດບໍ່ໄດ້ແມ່ນຫຍັງ ບໍ່ໄດ້ກ່ຽວ ເຈົ້າບໍ່ໄດ້ກ່ຽວກັບໃຜນະ. ແມ່ນ ອອກມາອ່ານດູ ເພາະວ່າຕ່າງຄົນໄປຊິດີກວ່າ. ຊິຕ່າງຄົນຕ່າງໄປບໍ່ບາດນີ້ນະ? ແມ່ນ ເພາະວ່າຕ່າງຄົນຕ່າງໄປມັນຊິດີກວ່າ. ອໍ ຜິດກັນໜ້ອຍໜຶ່ງ ລາວກໍໜີ ແບບວ່າບໍ່ແມ່ນໜີຫຍັງດອກ ມັນໄປໃສເຮົາກໍບໍ່ຮູ້ ຜິດກັນມັນບໍ່ໄດ້ເລື່ອງສຳຄັນດອກ ບ່າວວຽງ. ບັດມື້ວານນີ້ຄືເຮົາຊວນມາ ລາວຄືບໍ່ມາຊະ? ກໍຍັງວ່າ ກໍຄືຂ້ອຍເວົ້າຫາບ່າວວຽງ ໃຫ້ເຈົ້າເວົ້າແນວໃດຊະ ໃຫ້ເຈົ້າເວົ້າແລ້ວກໍເວົ້າ ໃຫ້ເວົ້າຕໍ່ປາກ ລາວກໍເວົ້າແລ້ວ ເວົ້າແລ້ວ ວານນີ້ກໍເອົາໄປລົມກັນສອງຄົນ ກໍເອົາໄປລົມແລ້ວ ລາວກໍເວົ້າຄວາມເກົ່າ ລາວວ່າບໍ່ມາ. ຄຳວ່າຈະ ເຮົາໄປເອົາຜູ້ບ່າວສ່ຳນ້ອຍດີກວ່າບໍ່ ຄັນວ່າເຮົາມີເຄື່ອງມີຂອງ ຄັນວ່າເຮົາເວົ້າຫາ. ເອົາ ຈັ່ງວ່ານີ້ແຫຼະ ຂ້ອຍກໍບໍ່ຈັກຄືກັນ ວ່າເຈົ້າເອົາຫຍັງໃຫ້ພໍ່ຈ້ອຍກິນ ຄືກະລອກກະເດຍແທ້ ຂ້ອຍວ່າ ຂ້ອຍບອກລາວ ຂ້ອຍ ກໍຍັງວ່າຢູ່. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງກັນເບິດສູ່ຜູ້ສູ່ຄົນເນາະ ແມ່ໆທີ່ຢູ່ທາງໄທທາງລາວ ຫຼືວ່າຢູ່ທາງຕ່າງປະເທດ ຫຼາຍໆຄົນຫຼາຍໆທ່ານເນາະ ເພງເນາະ ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງທຸກຄລິບພີ່ນ້ອງເອີຍເນາະ ແຕ່ຕົ້ນຈົນຈົບ ແຕ່ຕົ້ນສະເໝີມາພີ່ນ້ອງເອີຍ ຮັກແພງ ແລະ ຄິດເຖິງເບິດສູ່ຜູ້ສູ່ຄົນ ທີ່ວ່າເຄີຍເຂົ້າມາຄອມເມັນ ແລ້ວກໍບໍ່ເຫັນເນາະ ເພງເນາະ ກະບ່າວວຽງກໍອ່ານຢູ່ ແຕ່ບໍ່ໄດ້ຕອບຄອມເມັນ ເພາະວ່າກະແສດຣາມາຊ່ວງນີ້ຄອມເມັນຫຼາຍໆ ພີ່ນ້ອງ ແລ້ວກະຈື່ທຸກຄອມເມັນເນາະ ເພງເນາະ ທີ່ວ່າເຄີຍເຂົ້າມາພີ່ນ້ອງເນາະ ກໍຍັງຄິດຮອດຄິດເຖິງຄືເກົ່າພີ່ນ້ອງເນາະ. ມື້ວານນີ້ຫຼັງຈາກທີ່ບ່າວວຽງອອກມາແຕ່ທາງບ້ານຂອງພໍ່ຕູ້ເນາະ ເພງເນາະ ທາງບ້ານເຂົາພໍ່ຈ້ອຍເຂົາເອື້ອຍມຸດເນາະ ເພິ່ນກໍໂທມາຢູ່ພີ່ນ້ອງ ແຕ່ບ່າວວຽງບໍ່ໄດ້ຮັບ ມື້ວານນີ້ກະບ່າວວຽງບໍ່ໄດ້ຮັບບໍ່ໄດ້ຫຍັງ ແຕ່ມື້ນີ້ເພິ່ນໂທມາອີກພີ່ນ້ອງເນາະ ຢາກເຮັດຄລິບເນາະ ເພງເນາະ ຢາກໃຫ້ຄລິບ ໃຫ້ບ່າວວຽງອັດຄລິບອອກຄວາມໃນໃຈ. ເອີ ມາສະບາຍດີປ້າລຸງກ່ອນ ໄວ້ລູກ ສະບາຍດີປ້າລຸງກ່ອນ ຍັງກິນອົມຕີນຢູ່ພີ່ນ້ອງເອີຍ. ສະບາຍດີ ສະບາຍດີ ປ້າລຸງ ປ້າລຸງ ບິວຕີ້ເດີ ບິວຕີ້ເດີ ບິວຕີ້ແຂ້ວຫ້ຽນເດີ ບິວຕີ້ແຂ້ວຫ້ຽນເດີ. ຍັງກິນອັນອົມຕີນໃສ່ຂວດນົມຢູ່ເດີ. ເອົາ ມານອນລົງບັດ ນອນລົງ. ເອົາ ພີ່ນ້ອງເນາະ ດຽວຊິອັດຄລິບໃຫ້ພໍ່ແມ່ພີ່ນ້ອງຟັງນຳກັນພີ່ນ້ອງເນາະ ເລື່ອງລາວຂອງເອື້ອຍມຸດ ເພິ່ນໂທມາເລົ່າອີກແລ້ວພີ່ນ້ອງເນາະ ຕາມເຄີຍເນາະ ຍັງບໍ່ຊ່ວງພີ່ນ້ອງເອີຍ ມື້ນີ້ຍັງບໍ່ຊ່ວງ ແຕ່ບ່າວວຽງບໍ່ໄດ້ຂຶ້ນໄປພີ່ນ້ອງເອີຍເນາະ ມື້ນີ້ຍັງບໍ່ຊ່ວງ ແຕ່ບ່າວວຽງບໍ່ໄດ້ຂຶ້ນໄປ ກະມີແຕ່ວ່າພໍ່ແມ່ພີ່ນ້ອງ FC ໄດ້ຟັງເອົາເນາະ ພຽງເນາະ ບ່າວວຽງບໍ່ໄດ້ນັ້ນ ບາງຄົນເພິ່ນກໍໃຫ້ບ່າວວຽງຖອຍແລ້ວ ກັບເລື່ອງແບບນີ້ພີ່ນ້ອງເອີຍເນາະ ກໍຂໍຂອບມຸກຂອບໃຈຫຼາຍ ແລະ ມື້ຕໍ່ໄປ ມື້ອື່ນ ບ່າວວຽງອາດຈະໄດ້ໄປຫານ້ອງພັດ ນ້ອງພັດທີ່ຢູ່ຕົວຄົນດຽວຫັ້ນເນາະ ພຽງເນາະ. ດຽວໄປຟັງຄລິບແມ່ມົດກ່ອນພີ່ນ້ອງ. ໂດຍ ເອື້ອຍມົດໂທໄປກໍບໍ່ມີຫຍັງດອກ ຢາກໃຫ້ມາເຄຍໃຫ້ລຽບຮ້ອຍເດ້ ບ່າວວຽງເອີຍ. ເລື່ອງຫຍັງອີກບາດນີ້? ຮະ? ໃຫ້ເຈົ້າເວົ້າເອົາໃບເຊັນສັນຍາທີ່ວ່າມາອັນຜູກມັດກັບຂ້ອຍນີ້ ເລື່ອງພໍ່ຈ້ອຍ ເອື້ອຍບໍ່ສະບາຍໃຈ ເອື້ອຍຂໍໂທດຂໍອະໄພ. ເວົ້າໜ້ອຍໜຶ່ງ ເດີນທາງໜີ ເວົ້າໜ້ອຍໜຶ່ງ ຢາກເດີນທາງໜີ ຂ້ອຍຢູ່ບໍ່ໄດ້ແລ້ວດຽວນີ້. ກັບພໍ່ຈ້ອຍຫັ້ນບໍ່? ໂດຍ ແມ່ນ ກໍບໍ່ໄດ້ຜິດບໍ່ໄດ້ແມ່ນຫຍັງ ບໍ່ໄດ້ກ່ຽວ ເຈົ້າບໍ່ໄດ້ກ່ຽວກັບໃຜນະ. ແມ່ນ ອອກມາອ່ານດູ ເພາະວ່າຕ່າງຄົນໄປຊິດີກວ່າ. ຊິຕ່າງຄົນຕ່າງໄປບໍ່ບາດນີ້ນະ? ແມ່ນ ເພາະວ່າຕ່າງຄົນຕ່າງໄປມັນຊິດີກວ່າ. ອໍ ຜິດກັນໜ້ອຍໜຶ່ງ ລາວກໍໜີ ແບບວ່າບໍ່ແມ່ນໜີຫຍັງດອກ ມັນໄປໃສເຮົາກໍບໍ່ຮູ້ ຜິດກັນມັນບໍ່ໄດ້ເລື່ອງສຳຄັນດອກ ບ່າວວຽງ. ບັດມື້ວານນີ້ຄືເຮົາຊວນມາ ລາວຄືບໍ່ມາຊະ? ກໍ ກໍຍັງວ່າ ກໍຄືຂ້ອຍເວົ້າຫາບ່າວວຽງ ໃຫ້ເຈົ້າເວົ້າແນວໃດ ໃສ່ໃຫ້ເຈົ້າເວົ້າ ແລ້ວກໍເວົ້າ ໃຫ້ເວົ້າຕໍ່ປາກ ລາວກໍເວົ້າແລ້ວ ເວົ້າແລ້ວ ວານນີ້ກໍເອົາໄປລົມກັນສອງຄົນ ກໍເອົາໄປລົມແລ້ວ ລາວກໍເວົ້າຄວາມເກົ່າ ລາວວ່າບໍ່ມາ. ໂດຍ. ຄຳວ່າຈະເອົາເຈົ້າໄປອັນສູນບຳບັດ ກໍຈົນເທົ່າເຈົ້າອອກມາ ກໍລາວຊິນອນຖ້າຢູ່ຫັ້ນ ລາວເວົ້າຊິ ຂ້ອຍໂດຍບໍ່ຈັກຄວາມເວົ້າ. ໂດຍ ຖ້າມັນເປັນແນວໃດ ເຮົາຢາກໃຫ້ບ່າວວຽງມາເວົ້າໃຫ້ຜູ້ໃຫຍ່ເພິ່ນຟັງນຳເຮົາແດ່. ໂອ້ຍ ສາທຸ ຂ້ອຍຢາກ ບ່າວວຽງ ອັນຂອງເຮົາໄວ້ເດີນີ້ ກໍເຂົ້າບ້ານອີກແລ້ວນະ. ຂ້ອຍແຮ່ງຢາກຮູ້ແລ້ວວ່າເຈົ້າເອົາຫຍັງໃຫ້ລາວກິນ ລາວຄືຕິດເຈົ້າກະລອກກະເດຍແທ້. ເຮົາຊິເອົາຫຍັງ ເຮົາຢາກໄດ້ອີ່ຫຍັງ ເຮົາບໍ່ມີອີ່ຫຍັງ ເຮົາໄປເອົາຜູ້ບ່າວຊ່ຳນ້ອຍດີກວ່າບໍ? ຄັນວ່າເຮົາມີເຄື່ອງມີຂອງ ຄັນວ່າເຮົາເວົ້າຫາ. ເອົາ ຈັ່ງວ່ານີ້ແຫຼະ ຂ້ອຍກໍບໍ່ຈັກຄືກັນວ່າເຈົ້າເອົາຫຍັງໃຫ້ພໍ່ຈ້ອຍກິນຄືກະລອກກະເດຍແທ້ ຂ້ອຍວ່າ ຂ້ອຍບອກລາວ ຂ້ອຍ ກໍຍັງວ່າຢູ່ ເຮົາຍັງບອກກັບບ່າວຢູ່ເດ້ ສະ ມາເວົ້າຕໍ່ໜ້າເອື້ອຍ ຕໍ່ໜ້ານ້ອງ ຕໍ່ໜ້າພໍ່ ຕໍ່ໜ້າແມ່ ກໍຍັງເວົ້າຢູ່ ເຮົາບອກວ່າສົ່ງລາວໄປຊະ ແບບວ່າໃຫ້ໄປຫາລູກຫາເຕົ້າຂອງລາວ ລາວກໍບໍ່ຍອມໄປ ລາວຖິ້ມລູກຖິ້ມເຕົ້າ. ເຮົາມີອີ່ຫຍັງ ຄັນວ່າເຮົາຊິເອົານີ້ ຜູ້ບ່າວໄວລຸ້ນນະ ເຮົາມັກຢູ່ໃນໃຈນີ້ ເຮົາກໍຍັງບໍ່ຍອມ ເຮັດໄດ້ໃດຊະ ບ່າວວຽງ. ຄັນເຈົ້າເວົ້າ ບ່າວວຽງ ແບບວ່າ ເຮົາມີອີ່ຫຍັງໃສ່ ເຮົາໄປໃສ່ເອົາຜູ້ບ່າວທີ່ເຮົາມັກ ບໍ່ແມ່ນບໍ? ຈັ່ງວ່ານີ້ແຫຼະ ຂ້ອຍກໍຍັງຍອມລາວຢູ່. ມັນເປັນເວນເປັນກຳອີ່ຫຍັງຂອງຂ້ອຍ ໃຫ້ລາວໄປຊະ ເຮົາວ່າ. ເຈົ້າກໍວ່າເວນເຈົ້າ ເຈົ້າກໍວ່າເວນກຳຂອງເຈົ້າບໍ ເຈົ້າຄິດດຽວນີ້. ໂດຍ. ເວນກຳຂອງຂ້ອຍ ບ່າວວຽງ. ຕາຈ້ອຍລາວວ່າເວນກຳຂອງລາວ. ໃຫ້ເຈົ້າແກ້ໄຂໃຫ້ຂ້ອຍແດ່ ບ່າວວຽງ. ໃຫ້ເຈົ້າຄິດເດີ ຄຳທີ່ຂ້ອຍເວົ້ານີ້ນະ ບ່າວວຽງ. ເອື້ອຍໝົດເວົ້ານີ້ໃຫ້ເຂົ້າໃຈເດີ. ໂດຍ ແລ້ວກໍໃຫ້ຜູ້ໃຫຍ່ເພິ່ນຟັງນຳ. ຂ້ອຍນີ້ບໍ່ມີການວ່າຂັດຂວາງອີ່ຫຍັງນີ້ ອັນນີ້ຕອນນີ້ກໍເຂົ້າບ້ານນີ້ ຈັກໄປໃສ ຄັນຜິດໃຈແຫຼະ ກໍເຂົ້າໄປຫາພໍ່ເຖົ້າແມ່ເຖົ້ານີ້ ເອົາໃຈແບບວ່າ ເອົາໃຈພໍ່ແມ່ຂ້ອຍ ບ່າວວຽງເອີຍ. ຕາຈ້ອຍຫັ້ນບໍ? ເອົາໃຈໄດ້. ເອົາ ລາວອີບາບພໍ່ຕູ້ແມ່ຕູ້ເນາະ. ໂດຍ. ລາວອີບາບພໍ່ຕູ້ແມ່ຕູ້ ວ່າເຮັດແນວໃດຊະ? ບ່າວວຽງ ຂ້ອຍຂໍຄຳປຶກສາເດີ ບ່າວວຽງເດີ. ເອົາ ປຶກສາມາ. ໃຫ້ຜູ້ໃຫຍ່ເພິ່ນເຂົ້າໃຈວ່າ ຂ້ອຍນີ້ສຸດທີ່ຢາກເຮັດຢາກສ້າງ ແຕ່ວ່າລາວນີ້ ຈັກເປັນແນວໃດຊະ ມາຮັກມາແພງຫຍັງ ຂ້ອຍບອກວ່າຂ້ອຍຢາກອິດສະຫຼະກັບຕົວເອງ ໄປໃສກໍບໍ່ວ່າ ບໍ່ໃຫ້ຂາດສາຍຕານີ້ນະ ບ່າວວຽງ. ໂດຍ ຄັນໄປໃສໄປຫາກິນກໍຕ້ອງໄປກັບລາວ. ບໍ? ຄັນລາວໄປຫັ້ນໄປນີ້ກໍຕ້ອງໄປ ແບບວ່າເວລາຂ້ອຍເມື່ອຍເດ້ ບ່າວວຽງ. ເຈົ້າກໍຄິດນະ ສົມມຸດໃສ່ຊື່ໆ ບ່າວວຽງ ເຮົາສົມມຸດໃຫ້ເຈົ້າຟັງແມ່ນບໍ່? ຄັນຂ້ອຍໄປຂຸດຈິລໍ ຂ້ອຍໄປຫາອັນນັ້ນອັນນີ້ ລາວກໍຢ້ານຂ້ອຍໄປປ່ວງໄປບ້າໄປເມົາແນວນັ້ນແນວນີ້ຫັ້ນນະ ບ່າວວຽງ. ແລ້ວກໍຄົນຮັກແພງເນາະ ເຮັດແນວໃດຊະ ຄົນຮັກແພງກັນວະ. ລາວຮັກແພງເຈົ້າບໍ? ຮະ? ບ່າວວຽງ. ຮະ? ຟັງຂ້ອຍນີ້ ຂ້ອຍຂໍໂທດຂໍອະໄພທີ່ວ່າຂ້ອຍໂທໄປລົບກວນເຈົ້າບໍ ຫຼືວ່າແນວນັ້ນນີ້ ບອກໃຫ້ເມຍເຈົ້າຮູ້ແດ່ເນາະ ແລ້ວກໍຢາກໃຫ້ຜູ້ໃຫຍ່ເພິ່ນຟັງນຳແດ່ ແລ້ວກໍໃຫ້ເຈົ້າຟັງນຳແດ່. ຂ້ອຍເມື່ອຍແລ້ວ ເອື້ອຍໝົດນະ ເອື້ອຍໝົດເມື່ອຍແລ້ວ ບ່າວວຽງ. ກັບພໍ່ຈ້ອຍນີ້ ເອນີ້ ແລ້ວກໍໂທໄປຫານ້ອງແຕ້ເດີ ມື້ນີ້ ຄຳວ່າ ເຈົ້າວ່າງຢູ່ບໍ່? ບໍ່ ມື້ນີ້ຂ້ອຍຊິໄປຫາອັນຊຸມເຂົາເຈົ້າຢູ່ ມີວຽກກັບບ່າວໂອຍຢູ່ມື້ນີ້. ໂດຍ ໂດຍ ໃຫ້ເຈົ້າເຂົ້າໄປແລ້ວກໍເປີດຄລິບ ເພາະວ່າມັນມີຄລິບ ຄັນເຈົ້າປ່ອຍຂ່າວມາ ເຮົາຮູ້ເບິດດອກ ບ່າວວຽງ. ໂດຍ. ໂດຍ ຄັນເຈົ້າເຂົ້າໄປຫາ ເຮົາກໍຝາກຝັງໃຫ້ລູກກັບພໍ່ໂທມາຫາກັນ ແລ້ວກໍເວົ້າກັນ. ເຮົາບໍ່ຢາກມີເລື່ອງມີບັນຫາຫຼາຍ ເຮົາແພງລູກແຕ່ລະຄົນ ລູກທາງລາວ ແລ້ວກໍລູກທາງຂ້ອຍ ແລ້ວກໍພໍ່ແມ່ຂ້ອຍ ເອື້ອຍນ້ອງຂ້ອຍ ແມ່ນບໍ່? ໂດຍ. ໂດຍ ແຕ່ວ່າເຮົາກະ ຄັນໄດ້ຂ່າວ ໄດ້ຂ່າວມາຈາກໃສ? ໄດ້ຂ່າວມາຈາກບ່າວວຽງຫັ້ນແຫຼະ. ຄັນເຈົ້າບໍ່ຕິດຕໍ່ທາງນັ້ນທາງນີ້ ເຮົາກໍບໍ່ມີຂ່າວອອກ ບໍ່ມີຄວາມຮູ້ ບໍ່ມີຄວາມເຫັນ ບ່າວວຽງເອີຍ. ໂດຍ ໂດຍ ອັນນີ້ກໍຄືທາງພໍ່ຈ້ອຍລາວກະ ລາວຢູ່ນຳເຈົ້າ ລາວກໍ ລາວວ່າລາວ ສະບາຍໃຈ ລາວອັນນັ້ນອັນນີ້ ແບບລາວບໍ່ຄ່ອຍມີຄວາມຄຽດ ລາວເລີຍຢາກຢູ່. ໂດຍ. ລາວເວົ້ານຳຂ້ອຍ. ແຕ່ອັນນີ້ ອັນບ່າວວຽງ ເອື້ອຍມົດຢາກເວົ້າຄວາມຈິງວ່າ ຄືລາວບໍ່ຢາກຕິດຕໍ່ຫາລູກ ເວລາຂ້ອຍບອກ ຂ້ອຍສອນ ຂ້ອຍບອກ ມັນບໍ່ແມ່ນໃນເວລາຄລິບແມ່ນບໍ່? ຂ້ອຍບອກ ລາວກໍບອກວ່າລາວບໍ່ຢາກເມືອ ບໍ່ຢາກຕິດຕໍ່ຫາລູກ ບໍ່ຢາກເວົ້າອີຫຍັງ ບໍ່ມີຄຳເວົ້າອີຫຍັງ ມັນເປັນແນວໃດ? ຂ້ອຍຢາກຖາມແດ່ ໃຫ້ເຈົ້າເປີດຄລິບ ເປີດສຽງ. ຂ້ອຍກໍຖາມລາວແລ້ວ ລາວບໍ່ປາກ. ຂ້ອຍຖາມລາວແລ້ວ ເປັນແນວໃດຄືວ່າບໍ່ຢາກເວົ້າຢາກຈານຳລູກ ບໍ່ຮັກແພງລູກບໍ່ ແນວນັ້ນແນວນີ້ ຂ້ອຍຖາມແລ້ວໂຕນີ້ນະ ລາວບໍ່ປາກ. ບ່າວວຽງ. ຮະ? ແລ້ວກະເລື່ອງຂອງແນວນີ້ຫາ ແລ້ວຜູ້ໃຫຍ່ເພິ່ນກໍຟັງ ມັນກໍບໍ່ດີ ແລ້ວກະເອື້ອຍພໍ່ແມ່ພີ່ນ້ອງກໍບໍ່ດີແມ່ນບໍ່? ລາວເປັນຫຍັງລາວບໍ່ຢາກເວົ້າກັບລູກກັບເຕົ້າ? ມີເລື່ອງຫຍັງຄືບໍ່ບອກລູກຫັ້ນນະ? ໂດຍ. ໂດຍ ຢາກໃຫ້ອັນບ່າວວຽງຫາເວົ້າໄປນຳແດ່ ແບບວ່າມາບອກມາສອນລາວແດ່ ຂ້ອຍເມື່ອຍບອກບໍ່ ເລື່ອງຫຍັງຫັ້ນນະ. ໂອ້ ບອກຫຼາຍກໍຂ້ອຍກໍຢ້ານໝູ່ຮ້າຍຄືກັນເນາະ. ກໍເພິ່ນກໍເຖົ້າແລ້ວ ບັດຂ້ອຍເວົ້າວ່າເຈົ້າກໍເຖົ້າແລ້ວ ຂ້ອຍກໍເຖົ້າແລ້ວ ບໍ່ພໍໃຈຄຳວ່າເຖົ້າອີກໄດ໋ບາດນີ້. ແມ່ນ ມັນຢ່າງທີ່ປາກວຽງ ຂ້ອຍຕາຍ ລົດໄຟກໍທ່ຽວຢູ່. ອັນນີ້ມາແລ້ວນີ້. ຍັງນັ້ນຢູ່ບໍ່ມື້ນີ້ກະ ເຈົ້ານະຍັງກິນຢູ່ບໍ່ມື້ນີ້ກະ ຫຼືວ່າຈິນຕະນາການໄປຊື່? ເອົາ ພີ່ນ້ອງເອີຍເນາະ ເພິ່ນກົດວາງແລ້ວ ກົດວາງແລ້ວ ກະຊິປະມານນີ້ພີ່ນ້ອງ FC ເນາະ ພຽງເນາະ. ດຽວບ່າວວຽງຊິຕັ້ງກ້ອງກ່ອນນະ ພີ່ນ້ອງເອີຍເນາະ. ກະຊິປະມານນີ້ເນາະ ພີ່ນ້ອງ ເພິ່ນວາງໄປແລ້ວ ພີ່ນ້ອງເອີຍເນາະ ວາງໄປແລ້ວ. ເມື່ອຄືນນີ້ກະໂທມາ ເມື່ອວານນີ້ກະໂທມາ ແຕ່ວຽງບໍ່ໄດ້ເຮັດຄລິບນະ. ເພິ່ນໂທມາ ເພິ່ນຢາກເຮັດຄລິບ ແລະຢາກໃຫ້ FC ຟັງໃນຄວາມຄິດຄວາມເຫັນ. ຜູ້ລູກ ຜູ້ຄລິບນ້ອຍຢູ່ພຸ້ນ ຢາກໃຫ້ຟັງຄວາມຄິດຄວາມເຫັນໂນ່ນນັ້ນນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ກະຄືວ່າວຽງເວົ້າຫັ້ນແຫຼະ ຈັກຊິວ່າແນວໃດ ຈັກຊິບອກແນວໃດ ພີ່ນ້ອງເອີຍເນາະ. ຄືທາງພໍ່ຈ້ອຍ ເຮົາກໍຖາມແລ້ວວ່າໂນ່ນນັ້ນນີ້ໃຫ້ເມືອນຳລູກ ໃຫ້ຫ່າງກັນກ່ອນສັກພັກໜຶ່ງ. ລາວບັດບໍ່ຫ່າງ ລາວກໍຄິດຮອດເມຍລາວຫັ້ນນະ. ແຕ່ກະຄືທາງເອື້ອຍມຸດເນາະ ກະກິນເຫຼົ້າເມົາແຫຼະ ສະຕິບໍ່ໄດ້ເນາະພີ່ເນາະ ສະຕິບໍ່ໄດ້ ແລ້ວກໍເລີຍເຮັດ ເຂົາເຈົ້າຮູ້ ເອື້ອຍນ້ອງເຂົາເຈົ້ານີ້ແບບ ເຂົາເຈົ້າຮູ້ເລີຍນະພີ່ນ້ອງ ເຂົາເຈົ້າຮູ້ແບບວ່າຮູ້ຈັກກັນນະ ເຂົາເມື່ອຍແລ້ວ ເວົ້າງ່າຍໆຊະ ຄຳຊິບອກ ເວົ້າງ່າຍໆວ່າ ຄຳລາວກິນແລ້ວລາວນອນ ລາວບໍ່ເຂົ້າວຸ່ນວາຍກັບທາງພໍ່ແມ່ ຫຼືວ່າໂນ່ນນັ້ນນີ້ ກໍຊິບໍ່ເປັນຫຍັງ ພີ່ນ້ອງເອີຍເນາະ. ຄືເຮົາກະ FC ຫຼາຍຄົນກະແນະນຳວ່າ ບາງຄົນກະຢາກໃຫ້ເອົາພໍ່ຈ້ອຍເມືອ ບາງຄົນກະວ່າບໍ່ຢາກໃຫ້ເອົາເມືອ ພີ່ນ້ອງເອີຍເນາະ. ຄືວ່າວຽງເວົ້າຫັ້ນແຫຼະ ລາວຢາກໃຫ້ເຮົາຂຶ້ນໄປພຸ້ນ ພໍເຮົາຂຶ້ນໄປ ຕອນລາວບໍ່ເມົາ ໂດຍ ຕອນລາວບໍ່ເມົາ ລາວກໍບໍ່ຢາກເຂົ້າກ້ອງ ລາວກໍບໍ່ຢາກຖ່າຍ ຕອນລາວບໍ່ເມົານະ ຕອນລາວບໍ່ເມົາ ລາວກໍບໍ່ຢາກຖ່າຍ ລາວກໍຢາກຫຼົບ ຢາກຫຼົບກ້ອງ ແລ້ວກໍບໍ່ຢາກເວົ້າກັບໃຜ ລາວຊິຢູ່ແບບໂຕຄົນດຽວ ຊິບໍ່ຄ່ອຍສຸມສິມກັບຄົນ ຄັນລາວບໍ່ເມົານະ. ບາດລາວເມົານີ້ ເຮົາຢູ່ເຮືອນ ລາວກໍໂທມາຄືເກົ່າ ພີ່ນ້ອງເອີຍເນາະ. ລາວກໍໂທມາ ລາວກໍມີເລື່ອງຢາກເວົ້າໂນ່ນນັ້ນນີ້ ຫຼາຍອັນຫຼາຍແນວເປີດເຜີຍ ພີ່ນ້ອງເອີຍເນາະ. ຢາກໃຫ້ຜົວນີ້ມາຢູ່ນຳລູກນຳເຕົ້າ ແຕ່ເຮົາຈັກເຮົາຊິເຮັດແນວໃດເນາະ. FC ຫຼາຍຄົນເພິ່ນກໍບໍ່ຢາກໃຫ້ຖ່າຍ ຄົນເມົາ ຄົນຫຍັງ ຜີບ້າຜີບໍ ຈັ່ງຊັ້ນຈັ່ງຊີ້ ພີ່ນ້ອງເອີຍເນາະ. ອັນນີ້ກໍຕ້ອງກາບຂໍໂທດຂໍອະໄພນຳແມ່ໆ FC ເດີພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ແລະກະມີແຕ່ວ່າເນາະພີ່ນ້ອງ FC ຕິດຕາມເບິ່ງເນາະ FC ຕິດຕາມເບິ່ງວ່າເລື່ອງລາວຂອງລາວນີ້ຊິເປັນແນວໃດ. ພໍ່ຈ້ອຍຈະລົງເອີຍກັບຢູ່ກັນກັບແມ່ມຸດນີ້ຈົນເທົ່າລາວເບື່ອບໍ່ ແບບນີ້ນະພີ່ນ້ອງ. ເພາະວ່າ ເມຍຄົນເກົ່າລາວຫັ້ນ ພໍ່ຈ້ອຍກໍຢູ່ກັນມາ 3 ປີເນາະ. ບໍ່ແມ່ນແມ່ນ້ອງແຕ້ເດີພີ່ນ້ອງເອີຍ ຄົນທີ່ລາວປະ ອັນກ່ອນທີ່ມາຄົບກັບແມ່ມົດນີ້. ພໍ່ຈ້ອຍຢູ່ກັນມາ 3 ປີແລ້ວກະບໍ່ໄດ້ຮ້າຍຖຽງກັນ ມາຮ້າຍຖຽງກັນບາດດຽວ ແລ້ວກະໜີໄປເລີຍ ແລ້ວກະບໍ່ມີຄວາມຄິດຮອດ ແລ້ວບໍ່ມີຄວາມເຍື່ອໃຍຫຍັງເລີຍ ລາວວ່າ ພໍ່ຈ້ອຍເນາະ. ເຮົາກໍເມື່ອຍ ເຮົາກໍຄືໃຫ້ບອກໃຫ້ຫຍັງນີ້ແຫຼະ ເຮົາກໍເມື່ອຍບອກແຫຼະ ບອກຫຼາຍແຫຼະພີ່ນ້ອງເອີຍເນາະ. ບອກຈົນບໍ່ຮູ້ວ່າຄວນຈະບອກ. ມາ ມາ ດຽວບາຍດີປ້າລຸງກ່ອນ. ມາບາຍດີປ້າລຸງກ່ອນ ມາ. ມາ ໄປ ບໍ່ເອົາວ່າເສື້ອງາມນະ. ຜົມກໍທັນໄດ້ບີນີ້ເນາະ. ບາຍດີປ້າລຸງກ່ອນ. ສະບາຍດີ. ໃຜອັນນີ້ນະ? ບິວຕີ້. ກິມນ້ອຍ ກິມນ້ອຍ ມາພີ້ ມາພີ້. ອຸ້ມອີ່ມນ້ອຍມາ. ມາ ມາ ມາບາຍດີປ້າລຸງກ່ອນ. ອັນນີ້ຫຼານ ອັນ ເອົາ ບາຍດີ ບາຍດີ ບາຍດີ. ນີ້ແຫຼະພີ່ນ້ອງ ລູກຂອງຄົນໃບ້ ລູກຂອງເອື້ອຍຂອງບ່າວວຽງນີ້ ພີ່ສາວບ່າວວຽງທີ່ເປັນໃບ້ເນາະ ພີ່ນ້ອງເນາະ. ໃຫຍ່ແລ້ວພີ່ນ້ອງເອີຍເນາະ ໃຫຍ່ແລ້ວ ໃຫຍ່ແລ້ວ. ແພງນ້ອງບໍ່? ໂອ້ໂຫ ຕຳພໍ. ບາຍດີໄໝ? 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 ຍ່າງແກະໆກອງເກາະ. ໄປໆ ເອົາອອກໄປກັບແມ່ ອອກໄປຢູ່ນອກໄປ ພໍ່ຊິອັດຄລິບກ່ອນໜ້ອຍໜຶ່ງ. ໄປ ພາກັນຍ່າງໄປ. ເບິ່ງນ້ອງດົມເດີ ເບິ່ງນ້ອງດົມເດີ. ຖື ໄປໆ ເນາະ ພີ່ນ້ອງເນາະ. ກະຄລິບນີ້ກະມີແຕ່ວ່າໃຫ້ FC ສະແດງຄວາມຄິດຄວາມເຫັນຕ່າງໆນານາ ພີ່ນ້ອງເອີຍເນາະ. ເຮົາບໍ່ໄດ້ອັນວ່າແນວໃດດອກ ພີ່ນ້ອງເອີຍເນາະ. ມີແຕ່ວ່າ FC ເຂົ້າມາຟັງແລ້ວກະແລກປ່ຽນຄວາມຄິດຄວາມເຫັນກັນ. ຄືວ່າວຽງນີ້ເປັນຜູ້ນຳສະເໜີຂ່າວ ພີ່ນ້ອງເອີຍເນາະ ໃຫ້ພໍ່ແມ່ພີ່ນ້ອງປ້າລຸງເບິ່ງ. ໄປ ພານ້ອງອອກນອກໄປລູກ ພານ້ອງອອກນອກໄປ. ຢ່າເຮັດມັນກິນບໍ່ໄດ້ຊິດອກ ບອກນ້ອງ. ຂອງຜູ້ໃຫຍ່ຊິດອກ. ມີແຕ່ວ່າຝາກນຳພໍ່ແມ່ພີ່ນ້ອງ FC ຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ເຂົ້າມາຕິຊົມແນວໃດກໍແລ້ວແຕ່ ພີ່ນ້ອງເອີຍເນາະ. ເຂົ້າມາເບິ່ງມາຊົມ. ດຽວເປີດ ເບິ່ງແດ່ ມັນນອນນຳໂຕນະ. ເອົາ ພີ່ນ້ອງເອີຍເນາະ ບ່າວວຽງເອງກໍຊິໄດ້ ເອີຍ ມານອນນຳນີ້ ອັນ ຢາກມານອນກວນກັນ ອັນ ເຕີ ບໍ່ຍອມອອກ. ບໍ່ຍອມອອກນອກບໍ່? ຮະ? ເບິ່ງ ເບິ່ງ ໄລ່ໃຫ້ອອກນອກກໍບໍ່ຍອມອອກ ມານອນຢູ່ນີ້ ມານອນຢູ່ນຳໃນກັບບິວຕີ້ ກິນອັນໂອມຕິນຢູ່ ບິວຕີ້ກໍປາເຕີ ນ້ອງກໍນອນເດີ ອະແລະ ອະແລະ ອະແລະຢູ່ ອັນນີ້ກໍກິນໂອມຕິນຢູ່ນີ້ ອັນນີ້ ເຕີ ໂອ້ ໂອ້ ເຂົ້າມາເກີບກໍບໍ່ຖອດ ເຂົ້າມານະ ບໍ່ຖອດເລີຍ ຢາກໃສ່. ກິນ ກິນ ກິນໂອມຕິນ ກິນອີ່ມ ນອນກິນໂອມຕິນຢ່າງຄັກເລີຍ. ຜົມກໍຍັງບໍ່ໄດ້ຫວີຢູ່. ບໍ່ ບໍ່ ບໍ່ເອົາດອກ ນ້ອງບໍ່ເອົາດອກ. ເອົາ ພີ່ນ້ອງເນາະ ກໍມີແຕ່ວ່າສຸດທີ່ຈະເວົ້າ ແລ້ວກໍສຸດທີ່ຈະອະທິບາຍໃນເລື່ອງຂອງພໍ່ຈ່ອຍເນາະ ພີ່ນ້ອງເນາະ. ບ່າວວຽງກໍຊິຂໍຈົບຊ່ຳນີ້ກ່ອນ ພີ່ນ້ອງເອີຍເນາະ. ຖ້າວ່າບ່າວວຽງມີເວລາ ຫຼືວ່າມີໂອກາດ ຫຼືວ່ານັ້ນນີ້ ກໍບ່າວວຽງຈັ່ງຊິຂຶ້ນໄປເນາະ ພີ່ນ້ອງເນາະ. ເພາະວ່າຂຶ້ນໄປກໍເຮົາບໍ່ມີວຽກນະ ພີ່ນ້ອງ ເຮົາບໍ່ມີວຽກເຮັດ ແຕ່ເຮົາເລີຍບໍ່ຢາກຂຶ້ນໄປເນາະ ພີ່ນ້ອງເນາະ. ກໍຫຍັງ ອີບາບທາງພໍ່ຕູ້ແມ່ຕູ້ແດ່ ພີ່ນ້ອງເນາະ. ໜຶ່ງມາກະລໍກ່ອນ ລໍເວລາເນາະ ພີ່ນ້ອງເນາະ ລໍເງິນຈາກຜູ້ຫຼັກຜູ້ໃຫຍ່ເພິ່ນມາສ້າງບ້ານສ້າງເຮືອນ ແລ້ວເຮົາຈັ່ງຊິຂຶ້ນໄປເຮັດ. ເຮົາກໍໄດ້ໃຫ້ຄຳໝັ້ນສັນຍາຂອງທາງພໍ່ຕູ້ແມ່ຕູ້ເພິ່ນແລ້ວເນາະ ພີ່ນ້ອງເນາະ. ກໍຄືທາງອັນແມ່ເພິ່ນເນາະ ພີ່ນ້ອງເນາະ ຄືທາງແມ່ຄິມຜູ້ເພິ່ນຊິເຮັດບ້ານເຮັດເຮືອນຕໍ່ນີ້ກະ ເພິ່ນກໍບໍ່ໄດ້ວ່າເພິ່ນຊິປະຊິຖິ້ມ ເພິ່ນຍັງຊິດຳເນີນການຕໍ່. ເຮົາກໍໄດ້ແຈ້ງບອກພໍ່ຕູ້ແມ່ຕູ້ແລ້ວວ່າບໍ່ໃຫ້ຄິດນ້ອຍມົກຄຸກໃຈນຳເອື້ອຍມຸດເນາະ ພີ່ນ້ອງເນາະ ທີ່ລາວເວົ້າຫຍັງອອກມາກະ ແລ້ວແນວໃດລາວກໍເມື່ອຍນຳລູກ ທີ່ລູກເປັນແບບນີ້ແຫຼະ ພີ່ນ້ອງເອີຍ. ລູກບໍ່ຟັງນະ ລູກຍັງກັບມາກິນເຫຼົ້າກິນຢາຄືເກົ່າເນາະ ພີ່ນ້ອງເນາະ. ສູບຢາ ກິນເຫຼົ້າກິນຫຍັງຫຼາຍ ເມົາແຫຼະ ໂພງພາຍເນາະ ພີ່ນ້ອງເນາະ ລາວກໍເມື່ອຍ ພີ່ນ້ອງເອີຍເນາະ. ກໍຊິປະມານນີ້ ພີ່ນ້ອງເອີຍ ຄລິບນີ້ບ່າວວຽງກໍຊິບໍ່ຂໍເວົ້າຫຍັງຫຼາຍ ກໍຊິໄດ້ຂໍຈົບໄວ້ກ່ອນ. ຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງ FC ເນາະ ພີ່ນ້ອງເນາະ. ຈັ່ງໃດກໍວາຈາໃດບ່າວວຽງເວົ້າບໍ່ມ່ວນນອນຫູ ກໍຕ້ອງກາບຂໍໂທດຂໍອະໄພແມ່ໆເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທີ່ເຂົ້າມາຕິມາຊົມເນາະ ໃນຊ່ອງຢູທູບຂອງເຮົາ ກໍຕ້ອງກາບຂໍໂທດຂໍອະໄພແມ່ໆເດີ ພີ່ນ້ອງເນາະ. ເພາະວ່າເຮົາກໍເຮັດ ທຳໜ້າທີ່ສະເໜີຂ່າວ ພີ່ນ້ອງ ເຮັດຄລິບເນາະ ພີ່ນ້ອງເນາະ. ຖ້າບໍ່ຖືກບໍ່ຕ້ອງກໍຕ້ອງກາບຂໍໂທດຂໍອະໄພ. ສຳລັບຄລິບນີ້ບ່າວວຽງກໍຊິລາພໍ່ແມ່ພີ່ນ້ອງໄປກ່ອນເນາະ. ຮັກແພງເບິດສູ່ຜູ້ສູ່ຄົນ ທຸກຄອມເມັນ ທຸກການຕິຊົມ. ບາງຄອມເມັນບ່າວວຽງກໍບໍ່ໄດ້ຕອບ ບາງຄອມເມັນບ່າວວຽງກໍຕອບ ພີ່ນ້ອງເອີຍເນາະ. ເພາະວ່າບາງເທື່ອບາງທີນີ້ກະແສດຣາມານີ້ຄອມເມັນຫຼາຍໆ ພີ່ນ້ອງເອີຍເນາະ. ຕ້ອງກາບຂໍໂທດຂໍອະໄພຫຼາຍໆ. ຂໍກ່າວຄຳວ່າສະບາຍດີເນາະ.